ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 27 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງມີກຳລັງປານກາງ ຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຮ້ອນຢູ່ທົ່ວໄປ ແລະ ຮ້ອນເອົ້າຫຼາຍຢູ່ບາງທ້ອງຖິ່ນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 18 ຫາ 29 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 15 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 24 ຫາ 32 ອົງສາ. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 21 ຫາ 29 ອົງສາ. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 23 ຫາ 32 ອົງສາ. ແຂວງບໍ່ແກ້ວ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 23 ຫາ 32 ອົງສາ. ແຂວງຫຼວງພະບາງ, ອຸນຫະພູມສະເລ່ຍລະຫວ່າງ 25 ຫາ 36 ອົງສາ. ແຂວງໄຊຍະບູລີ, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 35 ອົງສາ. ພາກກາງ, ແຂວງໄຊສົມບູນ, ອຸນຫະພູມສະເລ່ຍລະຫວ່າງ 21 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 15 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ອຸນຫະພູມສະເລ່ຍລະຫວ່າງ 24 ຫາ 35 ອົງສາ. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 27 ຫາ 36 ອົງສາ. ພາກໃຕ້, ແຂວງຈຳປາສັກ, ອຸນຫະພູມສະເລ່ຍລະຫວ່າງ 17 ຫາ 36 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມສະເລ່ຍລະຫວ່າງ 27 ຫາ 35 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມສະເລ່ຍລະຫວ່າງ 21 ຫາ 34 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ ແລະ ແຂວງອັດຕະປື, ອຸນຫະພູມສະເລ່ຍລະຫວ່າງ 26 ຫາ 36 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ. ອຸໄລວັນ ແສງພະຈັນ ອ່ານ. ສະບາຍດີ.